ນີ້ກໍພໍບໍ່? ງາມ ງາມກວ່າບ່ອນຢູ່ບ່ອນເກົ່າບໍ່? ໂດຍ. ເອີ ງາມກວ່າບ່ອນເກົ່າ. ໂດຍ ໂດຍ. ເອົາໃຫ້ອີ່ຫຼ້າສົ່ງມອບໃຫ້ເພິ່ນເດີ. ໂດຍ. ໃຫ້ສົ່ງມອບໃຫ້ອັນທາງເຈົ້າຂອງລົດນີ້. ໂດຍ. ຍື່ນຕໍ່ດູ ນັບເບິ່ງອ້າຍ. ຂອບໃຈຫຼາຍໆ. ໂດຍ ໂດຍ. ຄົບຢູ່ບໍ່? 3,000 ເຮົາກໍຊ່ວຍແທ້. ຂອບໃຈ. ເອົາຫຍັງກະຕິວຮັດຫວນໄວ້ຢູ່ບໍ່? ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງບ່າວບຸນບັງປາ ຂອບໃຈທາງບ່າວບຸນສາລະວັນ ທາງບ່າວຊຽງ ທາງບ່າວຈັນແດ່ເດີ. ໂດຍ. ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍແດ່ເດີ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ. ດີຢູ່ຝັ່ງໄທ ຫຼືຕ່າງປະເທດຍິນດີ ກະຂໍຂອບໃຈ ກະບໍ່ມີຫຍັງນຳ ມີແຕ່ອວຍພອນໃຫ້ລ່ຳໃຫ້ລວຍ ໃຫ້ປາດຖະໜາສິ່ງໃດໃຫ້ກໍລວຍສິ່ງນັ້ນ ຄ້າຂາຍຫຍັງກະໃຫ້ສຳເລັດທຸກຮູບ ກະສາ ນີ້ຊ່ວງນີ້ ເນີ້ຍ ໃຫ້ເພິ່ນດັນມານີ້. ເອົາເນາະ ກັບມາລອບສອງພີ່ນ້ອງເອີຍ ໃກ້ລະ ໃກ້ລະ ໄຖແລ້ວເປັນທີ່ຮຽບຮ້ອຍ ແຕ່ວ່າດຽວຊິໄຖກວາດລົງມາພີ້ກ່ອນ ແລ້ວຊິໃຫ້ເພິ່ນດັນໂພນຕົວນັ້ນມາໃສ່ທາງນີ້ພີ່ນ້ອງເນາະ ເພື່ອບໍ່ໃຫ້ມັນຄ້ອຍເກີນ ມັນກໍຈະຄ້ອຍໄຖລົງເລິກແດ່ແຫຼະພີ່ນ້ອງເອີຍ ເພາະວ່າມັນ ອັນນີ້ເນາະ ດິນມັນອຽງທາງນີ້ແຮງຢູ່ແລ້ວ ເພິ່ນໄຖແລ້ວຍູ້ລົງມາຮອດປະມານນີ້ລະພໍເນາະ ແຕ່ວ່າໄຖຫຼາຍທາງນັ້ນມັນຊິເລິກເນາະ ມັນຊິເປັນນ້ຳອັ່ງຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າໃຫ້ເພິ່ນຍູ້ມາປະມານນີ້ພໍ ພໍໄດ້ຕັ້ງເຮືອນໄດ້ແຫຼະພີ່ນ້ອງເອີຍເນາະ ເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ເອົາ ມາເບິ່ງນຳກັນລອບສອງພີ່ນ້ອງເອີຍເນາະ ຊື້ນ້ຳຊື້ໃນມາໃຫ້ລົດຫຼຸດກ່ອນເນາະ ພໍໄດ້ອັນນ່າ ໃຫ້ເພິ່ນກິນມີແຮງເຢັນໆ ອາກາດມັນຮ້ອນແດ່ມື້ນີ້ພີ່ນ້ອງເອີຍ ເບິ່ງ ມີແຕ່ເບິ່ງ ໃຫ້ເພິ່ນອັນວ່າ ນີ້ມາຮອດນີ້ເນາະ ໂດຍ ໂດຍ ສະບາຍດີອ້າຍ ໂດຍ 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 ນີ້ນະ ມີແຕ່ໃຫ້ເພິ່ນອັນວ່າ ດັນໃຫ້ ນີ້ ຢູ່ນີ້ກໍພໍແລ້ວເນາະ ແມ່ນ ໃຫ້ມັນສະພາຍແລ້ວກໍໃຫ້ມັນດັນ ໂຕນັ້ນໃຫ້ມັນດັນ ແມ່ນ ໂພນຕົວນັ້ນດັນລົງມານີ້ ນີ້ ກະທາງຜູ້ໆເນາະ ກະຄ່ອຍກະດັນມາພີ້ເນາະ ໝົດກະມັນພຽງແລ້ວເນາະ ແມ່ນ ເອົາຊ່ວງນີ້ໄປກ່ອນ ອັນນີ້ບໍ່ດັນລົງຮອດພີ້ກໍໄດ້ ມັນຊິໄດ້ໄຖລົງເລິກ. ເພາະວ່າຖ້າເຮົາຍິ່ງໄຖຍິ່ງ ມັນຊິເລິກລົງທາງນີ້ເນາະ ມັນຊິເລິກລົງອີກ ເພາະວ່າເຮົາປຸກເຮືອນມັນກໍບໍ່ໄດ້ກວ້າງປານນັ້ນຂະໜາດນັ້ນດອກເນາະ ເນາະ ເອົາຕັດເອົາໄປນີ້ນະເນາະ ຕັດໄປນີ້ ພໍບໍ່ໃຫ້ໄຖຕົວນັ້ນລົງເລິກ ໃຫ້ຍູ້ມາຮອດນີ້ ແລ້ວບັດນີ້ໃຫ້ເພິ່ນໄຖຕົວນັ້ນຍູ້ມາຫັ້ນເນາະ ເພື່ອບໍ່ໃຫ້ມັນເຈີນໄປຫຼາຍ. ໄຖຫຼາຍເຕີບແລ້ວເດ້ນີ້. ໂດຍ ເອົາຊ່ວງນີ້ກໍໄດ້ນີ້ ຢ້ານດິນເຮົາມັນຊິບໍ່ເຖິງເດ້ ຖ້າຍູ້ລົງຫຼາຍ ຖ້າຍູ້ລົງຫຼາຍ ດິນເຮົາມັນຊິລົງເລິກອີກ ລົງອີກ ເພາະວ່າມັນກໍກວ້າງແລ້ວນີ້ນະ ບໍ່ໄດ້ຮອມເດ້ ມັນກວ້າງໆໜຶ່ງພີ່ນ້ອງເອີຍເນາະ ນີ້ ປະມານນີ້ ໂອ້ ຖ້າວ່າເຮົາຍູ້ລົງຮອດພີ້ນະ ດິນເຮົາມັນບໍ່ຮອດເດ້ ນີ້ປະມານນີ້ກໍໄດ້ແລ້ວນີ້ ໃຫ້ເພິ່ນຍູ້ມາຮອດນີ້ ຮອດນີ້ ແລ້ວກໍພໍ ເພາະວ່າຖ້າຊິເອົາລົງໄປເລິກນະ ມັນ ຕົວນັ້ນມັນຊິໄຖເລິກລົງອີກ ເພາະວ່າດິນຍູ້ລົງມາພີ້ນະ ມັນບໍ່ພໍໄດ໋ ມັນຊິໄຖເລິກລົງ ເລິກລົງເລີຍນັ້ນນະ ເນາະ ໂອ້ ປັບໝ່ອງນີ້ໄດ້ແລ້ວກໍ ວ້າຍ ພີ່ນ້ອງເອີຍ ເນາະ ພຽງຕະໝ່ອມນີ້ກໍພີ້ ງາມແລ້ວນີ້ ເອົາແບບ ເອົາຕັດມາພີ້ໂລດແລ້ວນີ້ໄດ໋. ນີ້ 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 ຊ່ວງນີ້ ນີ້ບໍ່? ແມ່ນ. ເອົາ ໃຫ້ລາວຫາສັກໄມ້ໄປກ່ອນ. ນີ້ລະ ນີ້ລະ ໃຫ້ເພິ່ນຍູ້ມາ ໃຫ້ມັນປະມານນີ້ ເພາະວ່າຖ້າເອົາລົງພີ້ຫຼາຍ ເຫັນບໍ່ ມັນຄ້ອຍແຮງໃນດິນ ມັນຊິນັ້ນເດ້ເນາະ. ປັບໃຫ້ມັນໄດ້ອັນໜາ ອັນວ່າເວລາຊິຕັ້ງເຮືອນຫັ້ນນາ. ນັ້ນແຫຼະ ຖ້າວ່າເຈົ້າຍູ້ມາພີ້ຮອດພີ້ ດິນມັນຊິປາກລົງເລິກ ມັນຊິບໍ່ມີ. ເອີ ມັນຊິບໍ່ມີ ໄຖມາໄຖມາກໍຄືໜອງນີ້ແຫຼະ. ແມ່ນ ມັນຊິເປັນໜອງ. ເອົາປະມານນີ້ກໍພໍແລ້ວ ປະມານນີ້ມັນກໍກວ້າງແລ້ວນີ້ນະ. ນີ້ກໍໄດ້ເດີນໄດ້ທີ່ແລ້ວ. ແມ່ນ. ມີເວລາກໍເອົາລໍ້ແລ້ວເຮົາມາຕັກ. ເອີ ແລ້ວຕອນນັ້ນໃຫ້ເພິ່ນໄຖລົງມານີ້ ນີ້ ໂດຍ ດັນລົງມານີ້. ເອີ ໃຫ້ມັນໄກ ໄກກ່ອນ ແຕ່ວ່າໃຫ້ມັນຢູ່ນີ້. ເອີ ໃຫ້ມັນຢູ່ ໃຫ້ມັນຢູ່ຕົວນີ້ໄວ້. ຕົວນີ້ກໍໄດ້ຢູ່ແລ້ວ ທາງນັ້ນນັ້ນແຫຼະ. ປັກຍັງລັກຢູ່ ກໍທາງນັ້ນກໍໄດ້. ຕອນນັ້ນກໍເລີຍ ຕອນແລງເຮົາຈະປັກໄວ້ກ່ອນ ແຕ່ວ່າຖາມເຈົ້າຂອງອີກ ເຫັນ ຢ້ານວ່າລ່ວງຫຼາຍດິນເພິ່ນນະ ຢ້ານບໍ່ມີ ບໍ່ໄດ້ເຮັດຫຍັງ. ເອີ ກໍມີແຕ່ ເວົ້ານຳກັນ ນຳກັນອີກ ມ່ວນຫັ້ນນະ. ເອີ ທາງນີ້ລັກນີ້ມັນຢູ່ປົກກະຕິ. ແຕ່ຊ່ຳນີ້ ເຮົາໄປຂໍຢູ່ໝ່ອງໃດກໍບໍ່ມີເນາະ. ໂດຍ. ເບິ່ງຟາກນັ້ນ ຕະກີ້ເຂົາໃຫ້ຢູ່ ກໍໄດ້ຄ້າຂາຍ ຖາມລາວກ່ອນ ແຕ່ວ່າບໍ່ໄດ້ແພງ ແຕ່ຕະກີ້ເຂົາເຮັດຂາຍບໍ່. ມີຜູ້ຊ່ວຍ ຜູ້ໃຫຍ່ໃຈດີຊ່ວຍກໍບໍ່ແພງ. ໂດຍ. ຜູ້ໃຫຍ່ໃຈດີກໍຊ່ວຍ ກໍເວົ້າຜູ້ໜຶ່ງກໍຢ່າເວົ້າ. ເນີ້ຍ ໃຫ້ເພິ່ນດັນມານີ້. ເພາະວ່າມັນກວ້າງຢູ່ພີ່ນ້ອງເອີຍ ຖ້າຕັ້ງເຮືອນມັນກໍບໍ່ໄດ້ໃຫຍ່ປານນີ້. ເຮົາປັບແຄ່ບໍລິເວນ ມີໝ່ອງຕັ້ງເຮືອນຕັ້ງຊານຊື່ໆເນາະ ເພາະວ່າຊິໃຫ້ມັນພຽງກັນເລີຍນະ ມັນເປັນໄປບໍ່ໄດ້ພີ່ນ້ອງ ເພາະວ່າດິນມັນຄ້ອຍ ປັກລົງເລິກ ມັນເລິກພີ່ນ້ອງເນາະ ສູງເກີນເທີນຢູ່. ໃກ້ຊິເປັນຮູບເປັນຮ່າງແລ້ວເນາະ. ຄັບ ນັ້ນແຫຼະ. ມາແລ້ວເຮົາຈັ່ງໃຫ້ເພິ່ນລູບມັນ ອັນນັ້ນດອກນີ້ນະ ມາແລ້ວຈັ່ງໃຫ້ເພິ່ນລູບ ເພາະມັນບໍ່ເປັນອັນຄັນ ແຕ່ວ່າເຮົາເອົາໄລຍະມັນໄວ້ນີ້ກ່ອນ. ເອີ ເອົາວ່າຊັ້ນນີ້ ໂອ້ຍ ພີ່ນ້ອງເອີຍ ມັນຊິຄ່ອຍລົງ ຄ່ອຍລົງ ແລ້ວດັນລົງພຸ້ນນະ ມັນຊິທັບປັກຕົວນັ້ນລົງໄປເລື້ອຍໆເນາະ. ປັນຮູບເປັນຮ່າງເນາະ. ໄຖໂຕນີ້ມາ ໂຍກມານີ້. ແດດ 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 ເອົາຮົ່ມກ່ອນພີ່ນ້ອງເອີຍ. ເອົາ ເພື່ອມາເອົາໄຖໂຕນີ້ໄປພີ່ນ້ອງເອີຍ. ເອົາ ແຕ່ທີນີ້ເຮົາດັນຕຸ ຕຸ ຕຸມານີ້ ດັນມາ ຄ່ອຍໃຫ້ມັນຄ່ອຍທາງດຽວນັ້ນນະພີ່ນ້ອງ. ໃຫ້ມັນມາຖົມຊຸມນີ້ແດ່ເນາະ. ອຶບ ມາພີ່ນ້ອງເອີຍ ກຳລັງໃຫ້ມັນກ້ຽງມັນກ້ອຍ ໃຫ້ມັນງາມເນາະ. ສະບາຍດີລູກຫຼ້າ. ສະບາຍດີ. ເປັນຈັ່ງໃດ ງາມບໍ່ ບັດນີ້ງາມບໍ່? ງາມ. ຮະ? ງາມກວ່າເກົ່າບໍ່? ໂອ້ຍ ເບິ່ງວ່ານີ້ໄມ້ໃຫ້. ໂຕມາຊິກິນຫຍັງນີ້ ຄືເຜັດໆ? ກິນສົ້ມ. ກິນສົ້ມ. ໂດຍ. ຈຳມາພີ້ ມັນຮ້ອນແດດເນາະ. ນອນຫຼັບຢູ່ບໍ່ຄືນນີ້ນະ? ນອນຫຼັບຢູ່. ຮະ? ນອນຢູ່. ຫຼັບຢູ່ເນາະ? ໂດຍ. ໂອ້ ຢ້ານວ່ານອນບໍ່ຫຼັບເນາະ ວ່າເພິ່ນຊິມາປັບໜ້າດິນນະ. ນີ້ພີ່ນ້ອງເອີຍ ເຮົາປັບເອົາຊ່ວງນີ້ໃຫ້ມັນໄດ້ເນາະ ເພາະວ່າ ໂດຍ ຊ່ວງແບບວ່າຊິຕັ້ງເຮືອນນີ້ໃຫ້ມັນໄດ້. ຖ້າວ່າຊິເອົາລົງໄປພຸ້ນດີໆ ຄ່ອຍລົງ ຄ່ອຍລົງ ມັນຊິບໍ່ໄດ້. ໜ້າດິນເຮົາມັນໜ້ອຍ ເຮົາມີແຕ່ໃຫ້ໄດ້ເລັກໆນ້ອຍໆ. ອັນນີ້ກໍພໍບໍ່? ງາມ ງາມກວ່າບ່ອນຢູ່ບ່ອນເກົ່າບໍ່? ໂດຍ. ງາມກວ່າບ່ອນເກົ່າ. ໂດຍ ໂດຍ. ນີ້ຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ໄປອັນຕົ້ນມ່ວງພໍ່ເຈົ້າໄປ. ດຽວໃຫ້ລົດເພິ່ນມາກ່ອນ. ດຽວໃຫ້ເພິ່ນແລ້ວອີ່ຫຍັງຮຽບຮ້ອຍກ່ອນ. ລູບໜ້າມັນໃຫ້ມັນກ້ຽງກ່ອນພີ່ນ້ອງເອີຍ ໃຫ້ມັນກ້ຽງ. ແຕ່ວ່າຊິໃຫ້ມັນສະເໝີກັນເປະໆນີ້ກະບໍ່ໄດ້ເນາະ. ແຕ່ວ່າເວລາຕັ້ງເຮືອນຕັ້ງຊານດີໆກະປັບຕິດຕີນເສົາເອົາດອກພີ່ນ້ອງເອີຍເນາະ. ຊິໄດ້ຢູ່ປະມານນີ້ເນາະ. ຖ້າວ່າຊິໄຖລົງໄປອີກມັນຊິເລິກແຮງ. ນີ້ເຮົາກໍເຮັດເປັນບັກໄວ້ນີ້ເນາະ. ໄດ້ແລ້ວນີ້ກໍໄດ້. ໄຖໄປໄຖໄປມັນຊິເປັນອ່າງເດ້ນີ້ ເປັນອ່າງ. ແຕ່ວ່າມຸມເຮົາຊິຕັ້ງນະ ຄຳວ່າມີງົບປະມານກໍຕ້ອງຕັ້ງຢູ່ມຸມນັ້ນ. ໂດຍ ມັນຊິອັນວ່ານັ້ນກວ່າເນາະ. ໂດຍ ແລ້ວຮຽບຮ້ອຍບໍ່? ຖາມເພິ່ນດູ. ແລ້ວເນາະ. ເບິ່ງ ເບິ່ງ ເອົາເນາະ. ອັນນີ້ກະຢ່າມັນອອກນີ້ ເວລາຝົນຕົກມັນກະຍຸບ. ຕ້ອງເອົາຄານີ້ໄປກ່ອນ. ເຮົາໂຍກເບິ່ງວ່າປະມານຈັກແມັດບໍ່? 12. ຮະ? 12. 12 ບໍ່? ເປັນໄດເຈົ້າວ່າບໍ່ບຸນ? ສ່ຳນີ້ເນາະ. ແຕ່ວ່າຊິເຮັດໄຖລົງໄປກວ່ານີ້ ມັນຊິເປັນໜອງປາເນາະ. ຖ້າວ່າທາງນີ້ຊິໄຖຫຼາຍກໍບໍ່ໄດ້ ມັນຊິເປັນອັນວ່າທາງເຂົ້າທາງອອກ. ເພາະວ່າມຸມເຮົາຊິຕັ້ງ ເຮົາຕ້ອງຕັ້ງຢູ່ພີ້ເນາະ. ນີ້ຕັ້ງຢູ່ມຸມນີ້. ບັດລະເຮົາຊິຕັ້ງດີ ເຮົາກໍຊິກຕີນເສົາໃສ່ເນາະ ເອົາເນາະ. ມັນກໍຊິງ່າຍໆຢູ່ດອກ ບໍ່ຍາກເນາະ. ບໍ່ຍາກດອກ ເຮົາກໍອັນບ່ອນແລກກໍມີຄຸມອັນໜຶ່ງກໍເຮົາຢືມສາມລໍ້ຫັ້ນແຫຼະ ແຕ່ເຮົາຕັກ ກໍຕັກໄປກໍຖົມ. ຊິປະມານນີ້ ກໍຂອບອົກຂອບໃຈນຳຜູ້ໃຫຍ່ໃຈດີຫັ້ນແຫຼະ. ໂດຍ ທາງທີມງານ ທາງລົດພອດແລ້ວກໍມາຊ່ວຍ. ໂດຍ ໂດຍ. ເນີ້ຍ ແຖວນີ້ເພິ່ນລູບໃຫ້ແລ້ວນີ້ ໄດ້ສ່ຳນີ້ພີ່ນ້ອງເອີຍເນາະ. ຖ້າຊິເອົາຫຼາຍກວ່ານີ້ກໍໂຕໂຕເນາະ. ມາຊະ ເພິ່ນຊິເມືອເລີຍບໍ່? ມາພີ້ອ້າຍ ມາພີ້ແລ້ວນີ້. ນີ້ລະ ເລື່ອງນີ້ໄປໄຫນ ໄປ ພໍຈຸນາຍມາເອົາເງິນ ພໍຈຸນາຍມາເອົາເງິນເນາະ. ໂດຍ ສະບາຍດີ ສະບາຍດີ. ຮ້ອນຊ້ຳ. ສຳເລັດແລ້ວເນາະ. ຮະ? ສຳເລັດແລ້ວ. ສຳເລັດແລ້ວ ມັນກໍເອົາໄດ້ຊ່ຳນີ້ແຫຼະ. ພໍໄດ້ຕັ້ງແລ້ວ. ເພາະວ່າເຮົາຊິຕັ້ງມຸມນັ້ນເນາະ ຄັນຕັ້ງເດ້. ແມ່ນ ຖ້າຊິໄຖໂຕນີ້ລົງອີກ ມັນເປັນທາງອອກຫັ້ນນະ ຢ່າມັນ ໄປເອົາເນຍໄກເລີຍ ກໍເຮີ້ຍ ປຶ້ລືມໃຫ້ເນາະ ແປະນີ້ມັນ ຢ່າງໃດ ກັດລູບຢ່າງນີ້ ກັດໄມ້ໄກອະໄລ ກັດ ໄດ້ເດ້ໜຶ່ງ ຂາເອົາ ຂາເອົາຫຍັງຄື ເດະໜຶ່ງ ເດະໜຶ່ງ ເປະອະປິເຈົ້າຊັນນະ. ເພາະວ່ານັ້ນກໍ ຢາກໃຫ້ພຽງໜ້ອຍໜຶ່ງກໍໄຖໜ້ອຍໜຶ່ງກໍໄດ້ເນາະ ແຕ່ວ່າຢ້ານເປັນ ຕັ້ງໄດ້ ຕັ້ງໄດ້ເນາະ ເສົາຕັ້ງເບິ່ງນີ້ ຂຸດລົງເດີ. ຕັ້ງຕີນເສົາ. ໂດຍ ມີແຕ່ອັນຮູບໜ້າອັນໂຕນີ້ໃຫ້ມັນນີ້ໄດ້ຢູ່ເນາະ ໃຫ້ມັນອັນແບບອຽງໆລົງຫັ້ນນະ ເພາະນ້ຳມັນບໍ່ເຊາະນັ້ນ ຮູບໜ້າມັນກ້ຽງໆຫັ້ນນະ ເວລາຊິອອກຫັ້ນນະ ເວລາຊິເມືອນະ ຮູບໜ້າມັນແບບວ່າບໍ່ໃຫ້ມັນເປັນອັນນີ້ປານໃດ ບໍ່ໃຫ້ນ້ຳມັນເຊາະໄປ ແຕ່ວ່ານ້ຳນີ້ມັນຕ້ອງໄຫຼລົງນີ້ຢູ່ແລ້ວ ໃຫ້ມັນແໜ້ນ ໃຫ້ມັນແໜ້ນ ແມ່ນ ຖ້າວ່າເຮົາບໍ່ອັນ ຮູບລົງມັນບໍ່ແໜ້ນ ມັນຊິ ເວລານ້ຳມັນໄຫຼ ມັນເຈື່ອນໄວເນາະ ຖ້າວ່າຍູ້ລົງ ຍູ້ລົງນີ້ ອັນນີ້ ປາໂຕ ເບິ່ງນີ້ມັນເລິກ ມັນຊິເລິກພຸ້ນແຫຼະ ພໍດີພຸ້ນແຫຼະ ແຕ່ຫັ້ນຍັງເນາະ ນີ້ ໝ່ອງນັ້ນຍັງເລິກນະ ເດັກນ້ອຍຫຍັບໄປກ່ອນ ດຽວປິດຄອມເມັນເດ້ນີ້ ມາພີ້ລະ ຢ່າມາຢືນພີ້ມາເນາະ ຢືນຢູ່ນຳກັນນີ້ແຫຼະເນາະ ກະມື້ເຊົ້ານີ້ເພິ່ນເວົ້າ 4 ລ້ານ 4 ລ້ານ 5 ເນາະ ແຕ່ວ່າຫຼຸດເພິ່ນລຸ້ຍພີ່ນ້ອງເອີຍ ເຮົາບໍ່ມີ ເຮົາມີຢູ່ 5,000 ບາດ 5,000 ບາດ ຕອນນີ້ກໍໄດ້ເທົ່າໃດ ໄດ້ 3 ລ້ານບໍ່ 3 ລ້ານໜ້ອຍໆເນາະ ມັນ 6 ແສນເທົ່າໃດ 6 ແສນປາຍເນາະ ເອົາ ກະມີແຕ່ຊິຈ່າຍເງິນຈ່າຍຫຍັງລາວເລີຍລະພີ່ນ້ອງເອີຍ ຢູ່ໃສລະ ຈັກວ່າເຫ່ຍແລ້ວຈັກ ຄຳເງິນເຫ່ຍເຮັດໄດ້ນີ້ນະ ມື້ລະຄົບໄດ້ແລ້ວ ຮະ ເຫ່ຍກໍມື້ໜ້າກໍໄດ້ ມື້ໜ້າກໍໄດ້ບໍ່ ຕິດໜີ້ໄວ້ເດ້ເນາະ ບໍ່ໄດ້ເດ້ ເປັນເງິນບາດເລີຍເດີ ໄດ້ຢູ່ເນາະ ເງິນບາດກໍໄດ້ ເຮົາມີເງິນບາດເດ້ ຄັນບໍ່ມີເລີຍຊິໄປແລກໃຫ້ ສາມ ສີ່ ພໍດີ 5,000 ພໍດີເນາະ ໄດ້ຢູ່ 5,000 3 ລ້ານປາຍ 3 ລ້ານປາຍເນາະ ເຮີ້ຍ ສະປອນເຊີຫຍັງໃຫ້ລາວແລ້ວບໍ່ກີ້ນີ້ ໃຫ້ແລ້ວເນາະ ກິນແລ້ວເນາະ ມາຢູ່ນຳກັນນີ້ອ້າຍມາເນາະ ເອົາໃຫ້ອີ່ຫຼ້າສົ່ງມອບໃຫ້ເພິ່ນເດີ. ໂດຍ ໃຫ້ສົ່ງມອບໃຫ້ອັນທາງເຈົ້າຂອງລົດນີ້. ໂດຍ ຍື່ນຕໍ່ດູ ນັບເບິ່ງອ້າຍ. ຂອບໃຈຫຼາຍໆ. ໂດຍ ໂດຍ ຄົບຢູ່ບໍ່? 3 ພັນ ເຮົາກໍຊ່ວຍແຮງ. ຂອບໃຈ. ເອົາຫຍັງກະຕິວຮັດຫວນໄວ້ຢູ່ບໍ່? ມີເບີໂທ ມີເບີຫຍັງຢູ່ບໍ່? ຂໍເພິ່ນໄວ້ແມ່ ບໍ່ບຸນ. ມີຢູ່. ມີຢູ່ເນາະ. ເອົາ ລົດຍາກຄືຫຍັງ. ອັນນີ້ເຈົ້າຢູ່ໃນບ້ານນີ້ເລີຍບໍ່? ບ້ານຫຍັງ? ບ້ານ ບ້ານສະມູນ. ຢູ່ນີ້ເລີຍ. ໂດຍ ແມ່ນບໍ່ໄດ້ໄປໃສເລີຍເນາະ? ບໍ່ໄດ້ໄປໃສ ເຮືອນຫ້າ ແຄມທາງ 020 ເຮືອນແຄມທາງ 9850. ແຄມທາງແຫຼະ ຖ່າຍນ້ຳມັນ ຟາກຂວານີ້. ຊື່ຄຳພອນ. ອ້າຍຄຳພອນເນາະ ລົດຟອດບ້ານສະມູນເນາະ. ໂດຍ. ອໍ ອັນນີ້ໄປໄກສຸດນີ້ເຄີຍໄປຮອດໃສ? ເຊໂປນນີ້. ເຊໂປນ ແຕ່ວ່າໄປໄຖມັນໄຖຫຍັງນີ້ບໍ່? ໂດຍ. ປັບໜ້າດິນນີ້ກໍໄປເລື້ອຍຢູ່ບໍ່? ໄປ. ເຂົາເອີ້ນໄປແລ້ວກໍໄປ. ໂດຍ ໂດຍ ນີ້ແຫຼະ ເພາະວ່າມັນຫາຍາກເດ້ຊ່ວງນີ້ ລົດເພິ່ນເມືອເຮັດໄຮ່ເຮັດນາເບິດແຫຼະ. ເຂົາມີວຽກເດ້. ແມ່ນ ເພາະວ່າອັນໄຖມັນນີ້ກໍບໍ່ໄດ້ ເພິ່ນບໍ່ໄດ້ຄ່ອຍໄຖແລ້ວເນາະ. ໝົດແລ້ວມັນກໍ ໝົດແລ້ວ ມີແຕ່ກົນພຸ້ນແຫຼະ. ເຂົາກໍເປັນແກ່ໄມ້ເຮັດເຮືອນແຕ່ພູມື້ວານນີ້. ເອົາລົດນີ້ໄປແກ່. ໂດຍ. ແກ່ແບບໃດນະ? ແກ່ໃສ່ໝອກ. ໃສ່ລົດໄຖນະ. ແຕ່ວ່າເອົາຕົວນີ້ລາກເອົາ. ເອົາຕົວນີ້ລາກເອົາ ເຮັດໝອກລົດແບບລົດໄຖ. ເອົາໝອກລົດໃຫຍ່ໆເອົາ. ດຶງແຕ່ພູ ວ່າຊິເຮັດເຮືອນ ເຮືອນຢູ່. ໂອ້ ກຳລັງຊິເຮັດເຮືອນເຈົ້າກໍໄດ້. ໄມ້ແປ້ນ. ໂດຍ ໂດຍ. ຖ້າວ່າພວກນ້ອງຢາກໄດ້ໄມ້ແລ້ວກໍເອົານຳອ້າຍກໍໄດ້. ໄມ້ແມ່ນບໍ່? ເຮັດເຮືອນ. ເຈົ້າພາໄມ້ຂາຍບໍ່? ຂາຍໄປນຳ ເຮັດເຮືອນໄປນຳນະ. ມື້ໃດຊິພໍເຮືອນຕົວເອງຈັກເທື່ອບັດນີ້? ມັນພໍແລ້ວ ພໍກໍເຮົານຳຫຼັງກໍໄດ້ ໝູ່ຜູ້ໃດຕ້ອງການລະເອົາໃຫ້ຜູ້ນັ້ນກ່ອນ ເຮົາກໍເຮັດນຳຫຼັງ. ບ້ານເພື່ອນ. ເວົ້າງ່າຍໆ ເສົາຢາກໄດ້ເສົາ ຢາກໄດ້ຫຍັງ ໄດ້ບໍ່? ໃກ້ເດ້ເນາະ. ໃກ້ແລ້ວ. ປົກກະຕິເຮົາສັ່ງມາແຕ່ເຊໂປນ. ມັນ ຊ່ວງນີ້ຝົນບໍ່ຕົກ ຄັນຝົນຕົກລະເຮັດບໍ່ໄດ້ເລີຍຢູ່ພູ. ຊ່ວງນີ້ຝົນບໍ່ຕົກລະໄດ້. ແຕ່ວ່າມັນບໍ່ມີຕະຫຼອດນະນີ້ເນາະ ໄມ້ເນາະ. ອັນນັ້ນບໍ່ຄື ໄມ້ຫຍັງເອີ້ນ ໄມ້ບາກຫັ້ນແຫຼະ. ໄມ້ບາກ. ແຕ່ວ່າເສົາຫັ້ນບໍ່ແມ່ນດອກ ໄມ້ບາກ ເຮັດເປັນປູເປັນຝາໄດ້ໄມ້. ນັ້ນແຫຼະເນາະ ແຕ່ວ່າມັນບໍ່ແມ່ນທີ່ວ່າແບບຄ້າຂາຍໂດຍສະເພາະຄືໝ່ອງເຮົາເຄີຍເອົາເນາະ. ອັນນີ້ລາວໄປເອົາມາແບບຂາຍແດ່ ແຕ່ວ່າແບບຊິໄດ້ແບບເຕັມລະບົບເທື່ອດຽວນີ້ບໍ່ໄດ້ເນາະ ແບບໄດ້ເບິດຊຸດເຮືອນເບິດຫຍັງ. ບາງເທື່ອຊ່ວງມັນໄດ້ ໄດ້ຢູ່ ໄດ້ເບິດຊຸດຈັ່ງຊີ້ນະ. ອໍ ຊຸດກໍໄດ້ ໄດ້ຢູ່ ເປັນແບບວ່າໝົດ ໝົດເລີຍ ແບບຫຼັງ ໝົດຫຼັງເລີຍນະ ເຮົາໄລ່ເປັນແມັດ. ອໍ ແມັດເທົ່າໃດ? ແບບວ່າໄມ້ ອີງຕາມໄມ້ເນາະ ອີງຕາມໄມ້ນະ. ໄມ້ງາມໄມ້ຂີ້ໄດ້ຊີ້ບໍ່? ໄມ້ ໄມ້ໜ້າໃຫຍ່ກໍແມັດໃຫຍ່ ໄມ້ເສົາກໍໄລ່ຕ່າງຫາກຄືກັນ. ອີງຕາມໄມ້ຫັ້ນລະ. ຄືຢ່າງເສົາເຮືອນເອົາ 4 ແມັດເປັນເສົາເທົ່າໃດ? ໜ້າ 15 ເອົາ ໜ້າ 15 ເນາະ. ປະມານ 4 ແມັດ 4 ແມັດ 4 ແມັດ ກໍປະມານຈັກເທົ່າໃດລະ ບໍ່ເຄີຍ ເຮົາກໍຍັງມີລູກນ້ອງຢູ່ເຂົາເລື່ອຍຢູ່ ຍັງຈັກເຂົາເລື່ອຍແມັດເທົ່າໃດ. ຈັ່ງໂທຖາມກັນເນາະ. ເບິ່ງກ່ອນພີ່ນ້ອງ ເພື່ອລາວໄດ້ຖືກໄປທາງພຸ້ນກໍມີໄດ໋. ບັດມື້ໜ້ານີ້ມີຫຍັງຊິໃຫ້ພວກນ້ອງໂທຫາ. ໂດຍ ໂດຍ ຊ່ວງໃດເຮົາມັນມີນະ ຢ້ານວ່າເຮົາ ໂດຍ ໂດຍ ກໍຖາມເບິ່ງເນາະ ເອົາລົງໄມ້ມາຕິດພູ ພວກນ້ອງຢາກໄດ້ ເຂົາກໍມາສົ່ງໃຫ້ເລີຍ. ໂດຍ ໂດຍ ນັ້ນແຫຼະເນາະ. ເອົາ ກໍຂອບມຸກຂອບໃຈຫຼາຍອ້າຍມື້ນີ້ເນາະ. ໂດຍ ຊ່ອຍໆກັນລາວກໍໄດ້. ໂດຍ ແນວມີແຕ່ລູບໆໃຫ້ມັນອັນແໜ້ນໆນະ ຫຍັບອອກເດີ ໃຫ້ເພິ່ນດັນລູບອັນນີ້ໃຫ້ມັນແໜ້ນກ່ອນ. ແຕ່ທາງນີ້ພໍແລ້ວພີ່ນ້ອງເອີຍເນາະ. ຖ້າຊິຖ່າຍຫຼາຍກໍຄືເວົ້າແຫຼະ ມັນຊິເລິກລົງ ເພາະວ່າທາງມຸມນັ້ນມັນໄດ້ແລ້ວເນາະ. ມື້ເຮົາຊິຕັ້ງດີເຮົາກໍອັນນັ້ນອີກເທື່ອໜຶ່ງ ເນາະ. ບໍ່ຍາກນະ ເວລາມັນຝົນມາກະມັນກະຖົມ ແລະຝົນມາ. ໂດຍ ໂດຍ ເອົາເນາະ ກະດີມຸກດີໃຈນຳ ຖືວ່າກວ້າງ ປັບແລ້ວນີ້ກວ້າງກວ່າລະບ່ອງເຮືອນຕູ້ເຈັດປີອີກເດ້ 18 ນີ້ເນາະ. ເພາະວ່າ ກວ້າງ ລຸງຍາວກະ ເຂົາຍ່າງມາກະ ເພາະວ່າເຮົາຕັດມາຊີ້ນະກວ້າງເນາະ 12 ຕັດຊື່ມາຊີ້ເດ້. ມັນອັນນັ້ນໄວ້ເຮັດອັນວ່າປູກຜັກປູກຫຍ້າ ໂອ້ຍ ສະບາຍເລີຍເດ້ນະ ໜອງນ້ຳກໍມີເນາະ. ພີ້ ອັນນະ ເອົາ ເອົາເນາະ ແລ້ວເປັນທີ່ຮຽບຮ້ອຍ ປັບດິນປັບດອນ. ຂັ້ນຕອນຕໍ່ໄປກໍມີແຕ່ນີ້ແຫຼະພີ່ນ້ອງເອີຍເນາະ ຖ້າມີງົບມາຄົນລະເທົ່າໃດກໍສົມທົບກັນ ຮວມໆກັນກໍແມ່ນຊື້ໄມ້ຊື້ຕອກເນາະ. ຖ້າມີມາພີ່ນ້ອງເອີຍເນາະ ໄດ້ເທື່ອລະເສັ້ນເທື່ອລະສອງກໍເອົາ ພໍໄດ້ສະສົມໄວ້ ຈັກຍາມໃດພີ່ນ້ອງເອີຍເນາະ ກໍຢາກໃຫ້ນ້ອງເພິ່ນໄດ້ຄືກັນນັ້ນແຫຼະເນາະ ເພາະວ່າຊິໄດ້ມາຢູ່ບ່ອງມັນດີໆເນາະ. ເອົາ ເອົາເນາະ ເອົາ ກະບາດນີ້ງົບທາງບ່າວບຸນນະເບິດແລ້ວເດີພີ່ນ້ອງ ບໍ່ເຫຼືອຈັກບາດ ບໍ່ເຫຼືອຈັກກີບບາດນີ້ເນາະ ເບິດກ້ຽງຕັບເນາະ. ບາດນີ້ເຮັດຫຍັງບໍ່ໄດ້ບາດນີ້ ນອກຈາກຊິມີມາໃໝ່ ຄັນບໍ່ມີມາໃໝ່ກໍແມ່ນເບິ່ງທີ່ດິນງາມໆນີ້ແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ເອົາຕຽງແລ້ວມານັ່ງນອນຫຼິ້ນຢູ່ນີ້ເນາະ ແຕ່ວ່າກໍຊິບໍ່ມີໃຜມາອັນວາງລະເບີດໃສ່ລະ ບາດນີ້ມັນແປນເດ້ ນອກຈາກລາວຊິໃສ່ຢູ່ຫັ້ນບາດນີ້ເນາະ. ເອົາເນາະ ກໍເປັນເງິນທາງພໍ່ລຸງໃຈດີທີ່ຝາກມາແຕ່ດົນນັ້ນລະ ໃຫ້ສົມທົບກັບການຊື້ທີ່ດິນທີ່ດອນ ແຕ່ວ່າມັນເຫຼືອເນາະ ກໍເລີຍເອົາມາປັບດິນເນາະ ເປັນເງິນທາງພໍ່ລຸງພົດເນາະ ເປັນຈຳນວນ 5,000 ບາດເນາະ. ໂດຍ ໃຫ້ອີ່ຫຼ້າຝາກຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ໂດຍ ຍົກມືລູກເນາະ. ຂອບໃຈເດີທາງລຸງພົດ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງບ່າວບຸນບັງປາ ຂອບໃຈທາງບ່າວບຸນສາລະວັນ ທາງບ່າວຊຽງ ທາງບ່າວຈັນແດ່ເດີ. ໂດຍ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍແດ່ເດີ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ. ຂອບໃຈເດີທາງພວກລະບ່າວເດີ. ໂດຍ ສາທຸ ທາງ ທີມງານ ເນາະ ຂອບໃຈອີ່ຫຼີເດີ ເນາະ. ມີແຕ່ບາດນີ້ກະເບິ່ງແຍງເອົາເດີອ້າຍເດີ ພວກຫຼັກລົງຫຼັກແດນນີ້ແຫຼະ. ໂດຍ ນີ້ ອັນນີ້ກະ ອາກາດຕັດ ຕັດແລ້ວກະສັກໄວ້ນັ້ນແຫຼະນີ້. ຖ້າວ່າ ຊື້ເສົາປູນມາໄວ້ເນາະ ຖ້າເສົາປູນນີ້ກະ ເອົາຈັກຫ້າຕົ້ນຊະເນາະ. ສີ່ກໍໄດ້ ເອີ ຫ້າ ເພາະວ່າມັນເປັນມຸມເດ້. ເອົາຫຼັກໆເລີຍ ເຮົາເອົາມຸມມັນໄວ້ກ່ອນເນາະ ທີ່ເຫຼືອ ໄດ້ຢູ່ແລ້ວ ບາງອັນນີ້ ມັນດົນ ຂອບໃຈເດີ ໂດຍ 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 ໄປເລື່ອງນີ້ເອົາໃຫ້ເກີດປອດໄພ ຮອດເຮືອນຮອດຊານ ຮອດລູກເຕົ້າ ລູກເຕົ້າໃນເຮືອນ ໃຫ້ໂຊກດີ ໃຫ້ສຸຂະພາບແຂງແຮງ ໄປທາງໃດໃຫ້ໄປລວຍກັບລວຍເງິນລວຍທອງນີ້ແຫຼະ. ໂອ້ຍ ທັງເພິ່ນນ້ອງໆ ກັບທີມງານທຸກໆຄົນນັ້ນແຫຼະ FC ທັງນ້ອງມາຍນ້ອງທາຍ ໄດ້ດິນໄດ້ດອນແລ້ວບັດນີ້ ໂອ້ຍ ໄດ້ນອນຜູ້ໃຫຍ່ໃຈດີຢູ່ຝັ່ງໄທ ຫຼືຕ່າງປະເທດຍິນດີ ກະຂໍຂອບຂອບໃຈ ກະບໍ່ມີຫຍັງນຳ ມີແຕ່ອວຍພອນໃຫ້ລ່ຳໃຫ້ລວຍ ໃຫ້ປາດຖະໜາສິ່ງໃດໃຫ້ບັນລຸສິ່ງນັ້ນ ຄ້າຂາຍຫຍັງກະໃຫ້ສຳເລັດຮູບ ກະສາທຸ ສາທຸເນາະ. ເອົາ ມີແຕ່ຫາຝັງໄວ້ກ່ອນ ໂຕໃດອັນນັ້ນນະ ຝັງນີ້ຈື່ຢູ່ບໍ່ບຸນີ້? ຈື່ແຫຼະ ນີ້ເລີຍ. ຮະ? ຈື່ຢູ່ບໍ່? ມັນມາແບບນີ້ເນາະ ເນາະ ມັນມາແບບນີ້ ມານີ້ ເຫັນຫຼັກໜຶ່ງນະຢູ່ນີ້ ນີ້ ຢູ່ນີ້ ເພາະວ່າຕົ້ນໝາກມ່ວງນີ້ມັນບໍ່ໄດ້ເຂົ້າເນາະ. ແລະ ໄປຊະເນາະ ມີແຕ່ຈັ່ງໃດກະດຽວຈັ່ງວ່າກັນໃໝ່. ໂອ້ ໂອ້ຍ ຫຍັບອອກໄປຫຳ ຫຍັບໄປ ເອີ ໂອ້ຍເນາະ ເກືອບແລ້ວນະ ຊິບໍ່ໄດ້ອັນປຸກເຮືອນແລ້ວ. ເຮັດໃຫ້ມັນອັນວ່າແໜ້ນ ໃຫ້ມັນແຈບລົງນະ ວ່າຊັ້ນມັນຊິບໍ່ແໜ້ນເລີຍ ນ້ຳຝົນຕົກມາມັນຊິໄຫຼໄປເບິດເນາະ. ດີອົກດີໃຈນຳເດີລູກເດີ. ໂດຍ ໃຈເດີລະບ່າວ. ເອົາ ລະບ່າວກະຊິພະຍາຍາມເຕັມທີ່ເນາະ. ໂດຍ ເພື່ອມີຜູ້ໃຫຍ່ເພິ່ນໄດ້ສົມທົບເຂົ້າມາອີກເນາະ. ຖ້າວ່າຍ່າງບໍ່ໄດ້ກໍໄດ້ ສ່ຳເຮືອນປະຕູ 7 ປີນີ້ກໍພໍຢູ່ໄດ້ແລ້ວພີ່ນ້ອງເອີຍເນາະ. ໂດຍ ເຮັດຫ້ອງເຮັດຫຍັງໄວ້ ພໍໄດ້ຫຼັບໄດ້ນອນເນາະ ພໍມັນບໍ່ຮົ່ວຫັ້ນແຫຼະເນາະ. ໂດຍ ໄປຊະພີ່ນ້ອງເນາະ ມີແຕ່ມື້ນີ້ເນາະ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີ ໄດ້ຈ່າຍຄ່າບຸກເບີກດິນເປັນທີ່ຮຽບຮ້ອຍເນາະ ຖືວ່າຈົບສົມບູນເສັດສິ້ນພີ່ນ້ອງເນາະ. ໄປ ສຳລັບມື້ນີ້ກໍຕ້ອງຂອບບຸນຂອບຄຸນທາງພໍ່ລຸງພົດເນາະ ຢູ່ທາງຝັ່ງໄທເນາະ ກໍຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ເພາະວ່າພໍ່ລຸງເຮັດທຸລະກິດການງານໃດກໍຂໍໃຫ້ຮຸ່ງເຮືອງລາບລື່ນ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີເນາະ. ໄປ ສຳລັບມື້ນີ້ກໍລ່ຳລາແລ້ວ ຄືຝົນຊິຕົກບາດນີ້ພີ່ນ້ອງເອີຍເນາະ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ. ເອົາ ໄປແລ້ວພີ່ນ້ອງ ສະບາຍດີ ໄປເນາະ ລົດມາແລ້ວພຸ້ນ. ທາງປອດໄພເດີ. ໂດຍ ໂດຍ ເດີນທາງບັສ. ໂດຍ.